ສະບາຍດີທຸກຄົນ ມີພາທຸກຄົນມາເບິ່ງວິທີການຕັດຫາງ ບໍ່ແມ່ນຕັດຫາງພີ່ນ້ອງ ຕັດຂົນລອບໆຫາງກ່ອນທີ່ຈະມີການປະສົມພັນເນາະ ເພື່ອຈະເຮັດໃຫ້ມັນສາມາດປະສົມພັນໄດ້ງ່າຍຂຶ້ນ. ເຮົາຈະຕັດຂົນລອບໆຫາງມັນ ແລ້ວກະຊິໃຫ້ຢາມັນທຸກຄົນ. ມາເບິ່ງນຳກັນເນາະວ່າຂັ້ນຕອນ ແລະ ວິທີການເຮັດຊິເປັນແນວໃດ. ຫຼັງຈາກທີ່ເຮົາໄລ່ລ່ານ້ອງແກະກັບມາເຮືອນແລ້ວເນາະ ເຮົາກໍຈະແບ່ງເອົານ້ອງແກະຈຳນວນໜຶ່ງໄປທຳຄວາມສະອາດກ່ອນທຸກຄົນ ເພາະວ່າເຮົາຈະແບ່ງໄປເຄິ່ງໜຶ່ງ. ເປັນຫຍັງຈຶ່ງແບ່ງເຄິ່ງໜຶ່ງ? ເພາະວ່າຖ້າເຮົາຈະເອົາເຮັດບາດດຽວນະທຸກຄົນ ມັນຈະບໍ່ແລ້ວພາຍໃນມື້ນີ້ເນາະ. ເຮົາກໍຈະແບ່ງເຄິ່ງໜຶ່ງກ່ອນ. ເຮົາກໍຈະເອົານ້ອງແກະໄປຈຳນວນເຄິ່ງໜຶ່ງເນາະ. ເຮົາກໍຈະໄລ່ນ້ອງແກະໄປເຫົ້າຫຼັງບ້ານເນາະ ເພື່ອທຳການກຽນຂົນ ເພື່ອທຳຄວາມສະອາດເນາະ. ເຮົາກໍຈະໄລ່ໆໄປທຸກຄົນ. ອັນນີ້ເປັນຈຳນວນເຄິ່ງໜຶ່ງທີ່ເຮົາໄລ່ມາເນາະ. ກໍບໍ່ໄດ້ເຄິ່ງໜຶ່ງເປະທຸກຄົນ ປະມານ 50 ປາຍໂຕນີ້ແຫຼະ ທີ່ວ່າເຮົາໄລ່ມັນມາຈຸດນີ້ເນາະທຸກຄົນ. ຊ້ຳຊິປ່ອງຊິໄລ່ມັນເຂົ້າໄດ້ກໍບໍ່ໄດ້ງ່າຍໆ ພີ່ນ້ອງ. ນ້ອງພະຍາຍາມແບບຢາກດື້ເດ້ພີ່ນ້ອງ. ກໍແກະມັນກໍບໍ່ໄດ້ໃຊ່ວ່າມັນຊິຄຸ້ນກັບຄົນເນາະ ຄືທີ່ວ່າເຮົາເຫັນໃນຊ່ອງບາງຊ່ອງເນາະ ເຂົາຈະເຫັນຄົນຫຼິ້ນກັບແກະຈັ່ງຊີ້ນະ. ບາງໂຕມັນກໍຄຸ້ນພີ່ນ້ອງ ບາງໂຕມັນກໍບໍ່ໄດ້ຄຸ້ນເນາະ ເພາະວ່າເຮົາປ່ອຍມັນຕາມທຳມະຊາດ ມັນກໍຫາກິນໄປຕາມທຳມະຊາດເນາະ. ຈະມີບາງຊ່ວງບາງເທື່ອເນາະ ທີ່ວ່າເຮົາຕ້ອງເອົາມັນກັບມາເພື່ອມາເຊັກສຸຂະພາບຂອງມັນເນາະ ມາໃຫ້ຢາ ມາຕິດເອແທັກເນາະ. ເຮົາກໍປ່ອງໆເຂົ້າພີ່ນ້ອງ. ກໍມາເບິ່ງນຳກັນນະວ່າເຂົາເຈົ້າເຮັດກັນແນວໃດເນາະ ເຂົາເຈົ້າປ່ອງແນວໃດເນາະ ເຂົາເຈົ້າໃສ່ຢາວິຕາມິນໃຫ້ມັນກິນແນວໃດເນາະ ມີວິທີການແນວໃດເນາະ ກໍຢາກໃຫ້ທຸກຄົນມາເບິ່ງນຳກັນເນາະ. ສ່ວນຫຼາຍຢູ່ທີ່ປະເທດອັງກິດເນາະ ເຂົາຈະລ້ຽງເປັນຈຳນວນຫຼາຍ ແລ້ວເຂົາຈະໃຊ້ລະບົບການຈັດການແບບໃຫ້ຢາວິຕາມິນເນາະ ເຊັກນັ້ນເຊັກນີ້ ມັນຫຼາຍຢ່າງຢູ່ພີ່ນ້ອງ ບໍ່ຄືບ້ານເຮົາເນາະ. ບ້ານເຮົາກໍລ້ຽງໄປຕາມທຳມະຊາດ ລ້ຽງໄປຕາມມີຕາມເກີດໄປເນາະ ຢູ່ບ້ານເຮົານະ. ເພາະວ່າອາກາດບ້ານເຮົາມັນກະຄ່ອນຂ້າງວ່າອາກາດບ້ານເຮົາມັນອາກາດດີນະພີ່ນ້ອງ ຖືວ່າດີເລີຍແຫຼະ ເພາະວ່າຢູ່ບ້ານເຮົານີ້ອາກາດມັນດີ ແລ້ວກະຂ້ອຍວ່າຢູ່ບ້ານເຮົາມັນຈະງ່າຍກວ່ານະ ຢູ່ນີ້ມັນຕ້ອງໄດ້ເທກແຄຫຼາຍຢ່າງຢູ່ພີ່ນ້ອງ. ເລື່ອງກັບອາກາດອີກ ອາກາດຢູ່ນີ້ມັນກໍເປັນອາກາດໜາວເນາະ ເຮົາໄປເຮັດວຽກກັບມັນ ຫຼືໄປໄລ່ມັນມາຊີ້ນະ ອອກໄປເຊັກແຕ່ລະມື້ ຕ້ອງໄດ້ມາສູ້ກັບອາກາດອີກພີ່ນ້ອງ. ອາກາດກໍຄືໜາວເນາະ ເຮົາຕ້ອງໄດ້ນຸ່ງເສື້ອຫຼາຍຊັ້ນໝຸດໝັດອີກພີ່ນ້ອງ. ບໍ່ຄືຢູ່ບ້ານເຮົາເນາະ ຢູ່ບ້ານເຮົາກໍນຸ່ງເຄື່ອງທຳມະດາຊັ້ນໜຶ່ງກໍສາມາດໄປໄດ້ແລ້ວເນາະ. ບ້ານເຮົາມັນອາດຈະມີແດດຫຼາຍແດ່ນະ ແຕ່ວ່າຢູ່ນີ້ຫາແດດຍາກພີ່ນ້ອງ. ຢູ່ນີ້ຖ້າມີແດດກໍຄືວ່າ ໂອ້ຍ ພີ່ນ້ອງ ກໍຄືຄວາມສຸກຢ່າງໜຶ່ງ ຖ້າມີແດດພີ່ນ້ອງ. ຂ້ອຍກຽມແຕ່ງຕອກແຕ່ງໂຕ ຂ້ອຍຊິອອກໄປຍ່າງເລາະນະ ຖ້າມີແດດເນາະ ຍ່າງລອບໆຟາມນີ້ແຫຼະພີ່ນ້ອງ ບໍ່ໄດ້ໄປໄກດອກ. ເພາະວ່າຢູ່ນີ້ມັນບໍ່ໄດ້ມີເນເບີຮູດເນາະ ບໍ່ໄດ້ມີເພື່ອນບ້ານພີ່ນ້ອງ. ບໍ່ແມ່ນວ່າມີເພື່ອນບອກເພື່ອນບ້ານ ລະຊິໄປນັ່ງລົມນັ່ງຫຼິ້ນກັບເພື່ອນບອກເພື່ອນບ້ານ ບໍ່ມີພີ່ນ້ອງ. ມີແຕ່ເຮືອນຫຼັງດຽວໂຄໂລເນາະ ລະກະນອກນັ້ນກໍຈະເປັນເນື້ອທີ່ຟາມ. ເຮົາກໍຈະມາເບິ່ງກັນນະວ່າວິທີກຽນ ວິທີທຳຄວາມສະອາດນ້ອງແກະເນາະ ກ່ອນການປະສົມພັນເດືອນໜ້າ ເຮົາຊິເຮັດແນວໃດເນາະ. ມັນກໍຈະມີຄ້າຍໆເປັນຕອງເລີຕັດຜົມແຫຼະພີ່ນ້ອງ ກໍເປັນແບບຕອງເລີຕັດຜົມນີ້ແຫຼະ ແລ້ວກໍເຮົາກໍຈະຕັດລອບໆບໍລິເວນຫາງມັນເນາະ ຈຽນໆໆອອກທຸກຄົນ. ເພື່ອອີ່ຫຍັງ? ເພື່ອເວລາທີ່ວ່າມັນປະສົມພັນເນາະ ມັນຈະໄດ້ງ່າຍ. ຈະກຽນລອບໆ ໃຊ້ຕອງເລີກຽນເນາະພີ່ນ້ອງ. ບໍ່ໄດ້ງ່າຍໆເດ້ພີ່ນ້ອງ ເວລາທີ່ວ່າເຮົາກຽນນີ້ມັນກໍງ່າຍຢູ່ ແຕ່ວ່າເວລາທີ່ເຮົາຈະພະຍາຍາມຜັກມັນເຂົ້າຊອກໜ້ອຍໆນະພີ່ນ້ອງ ເພື່ອໃຫ້ມັນຢູ່ໂຕ ເພື່ອໃຫ້ມັນບໍ່ຕໍ່ສູ້ກັບເຮົາຫັ້ນນະ ມັນກໍໄດ້ຍາກເດ້ພີ່ນ້ອງ. ດຶງ ງັດໆໆ ມັນໄລ່ມັນເຂົ້າມາກັບຂ້ອຍຈົນເຈັບເບິດແອວ. ເພາະວ່າຊ້ຳຊິ ອັນນີ້ທຸກຄົນກໍເອົາຢາໃຫ້ມັນ ເອົາຢາໃຫ້ມັນ ຈະເອົາຢາວິຕາມິນໃຫ້ມັນເນາະ. ກໍຄືງັດໆໆ ດຶງມັນ ໂອ້ຍ ພີ່ນ້ອງເອີຍ ມັນແຮງ ມັນກໍແຮງຢູ່ແຫຼະເນາະ ແກະອັນນັ້ນມັນແຮງເນາະ ແຕ່ວ່າຂ້ອຍມັນຜູ້ຍິງໂຕນ້ອຍໆນະ ໂອ້ຍ ຕາຍ ເຂົາວ່າ. ນີ້ຈະເປັນຢາທີ່ເຮົາໃຫ້ເນາະ ຢາວິຕາມິນພີ່ນ້ອງ. ນີ້ຈະເປັນຢາແບບນີ້ ເປັນເມັດ ເປັນແຄບຊູນນະພີ່ນ້ອງ ແລ້ວເຮົາກໍເອົາມາຈຸ່ມ ຈຸ່ມກັບນ້ຳມັນພືດ ແລ້ວກໍໄປຍັດເຂົ້າຊ່ອງໂຕນັ້ນຫັ້ນ ແລ້ວກໍເອົາໄມ້ໂຕນັ້ນຫັ້ນ ຊ່ອງເຫຼັກໂຕນີ້ນະ ຍັດເຂົ້າໄປປາກມັນ ແລ້ວກໍດັນເຂົ້າໄປໃນຄໍຂອງມັນເນາະພີ່ນ້ອງ. ເປັນຫຍັງຈຶ່ງຈຸ່ມນ້ຳມັນພືດຫັ້ນ? ເພື່ອໃຫ້ມັນງ່າຍທຸກຄົນ ເພື່ອໃຫ້ມັນມີຄວາມຫຼໍ່ລື່ນ ເວລາເຮົາຍັດເຂົ້າຊ່ອງເຫຼັກຫັ້ນ ມັນຈະງ່າຍ ອັນແຄບຊູນຂອງເຮົາ ຫຼືວ່າຢາ ມັນຈະບໍ່ແຕກເນາະ. ນີ້ກະໂຕຕໍ່ໄປ ທຸກຄົນຈະເຮັດແບບນີ້ໄປເລື້ອຍໆ ເລື້ອຍໆເນາະພີ່ນ້ອງເດ້ ກໍຊິໄດ້ແນ່ ພໍແຟດຫັ້ນດັນ ດັນ ດັນ ດັນມັນ. ຂ້ອຍກໍຈະເປັນຄົນຊ່ວຍ ຄອຍຊ່ວຍຈັບອັນຕອງຫຼອກຕອງເລີອີ່ຫຍັງໃຫ້ລາວເນາະ ແລ້ວກໍຊ່ວຍຍັດຢານັ້ນເຂົ້າທໍ່ນັ້ນໃຫ້ລາວ ແລ້ວກໍລາວເປັນຄົນທີ່ວ່າເອົາໄປຍັດເຂົ້າປາກແກະຫັ້ນ. ແກະບາງໂຕມັນກໍງ່າຍ ບາງໂຕມັນກໍຍາກ ແຕ່ສ່ວນຫຼາຍມັນຍາກຫຼາຍກວ່າພີ່ນ້ອງ. ເຮົາກໍຈະຕັດໄປເລື້ອຍໆ ພີ່ນ້ອງ. ຫຼາຍຄົນທີ່ຖາມວ່າຢູ່ອັງກິດຢູ່ເມືອງໃດເນາະ ຢູ່ອັງກິດນີ້ຢູ່ນອກຊັມເມີແລນເນາະ ຢູ່ເຂດທີ່ນະທຸກຄົນ ຢູ່ພາກເໜືອຂອງອັງກິດ ຢູ່ແຖວນິວຄາສເຊິນ ນອກຊັມເມີແລນ. ບໍ່ຮູ້ວ່າຊື່ພາສາອັງກິດຂ້ອຍອ່ານອອກຄັກບໍ່ ແຕ່ວ່ານອກຊັມເມີແລນເນາະ ນອກຊັມເມີແລນ ແຖວທີ່ທຸກຄົນ ແຖວ ບໍ່ຮູ້ຊິບອກວ່າເປັນແນວໃດນະ ຂ້ອຍກໍບໍ່ຮູ້ຈັກອັນພື້ນທີ່ໃນອັງກິດຫຼວງຫຼາຍປານໃດນະ ແຕ່ມັນໃກ້ກັບນິວຄາສເຊິນນະພີ່ນ້ອງ. ຜູ້ໃດຮູ້ຈັກນິວຄາສເຊິນ ນິວຄາສເຊິນມັນເມືອງໃຫຍ່ແດ່ຫັ້ນນະ ເພາະວ່າຂີ່ລົດຈາກເມືອງທີ່ຢູ່ນີ້ນະ ໄປນິວຄາສເຊິນກໍປະມານ 30 ນາທີເນາະ ກໍບໍ່ໄດ້ໄກປານໃດ. ເມືອງມັນເປັນເມືອງນ້ອຍໆນະ ເມືອງແຫ່ງໜຶ່ງທີ່ວ່າຢູ່ທາງພາກເໜືອຂອງອັງກິດເນາະ. ຫຼາຍຄົນວ່າໄດ້ແຟນລວຍ ເຂົາເຈົ້າບໍ່ໄດ້ລວຍນະພີ່ນ້ອງ ເຂົາກໍທຳມະດາສາມັນຄືບ້ານເຮົານີ້ແຫຼະ. ເຂົາເຈົ້າກໍກະເສດຕະກອນເນາະ ເຮັດຟາມເຮັດອີ່ສັງໄປເນາະ ກໍລ້ຽງແກະລ້ຽງງົວໄປ. ເຂົາເຈົ້າກໍບໍ່ໄດ້ລວຍ ບໍ່ໄດ້ໃສ່ວ່າຊິ ຫຼາຍຄົນ ໄດ້ຜົວລວຍ ໄດ້ແຟນລວຍ ມັນບໍ່ແມ່ນພີ່ນ້ອງ ເຂົາເຈົ້າກໍບໍ່ໄດ້ລວຍເນາະ. ເຂົາເຈົ້າກໍມີໜີ້ມີສິນ ມີພາລະອີ່ຫຍັງຕ້ອງຮັບຜິດຊອບຫຼາຍຢ່າງເນາະ ຄ່າກິນຄ່າໃຊ້ຈ່າຍເນາະ ຄ່ານ້ຳຄ່າໄຟຄ່າແກັສ ບໍ່ໄດ້ລວຍພີ່ນ້ອງ ກໍທຳມະດາປົກກະຕິຫັ້ນແຫຼະ ກໍຄືບ້ານເຮົາຫັ້ນແຫຼະ. ຖ້າລວຍແທ້ເນາະ ກໍພຸ້ນແຫຼະ ຜູ້ເຂົາເຈົ້າມີຟາມໃຫຍ່ໆ ມີລູກນ້ອງ ມີອີ່ຫຍັງເນາະ. ແຕ່ອັນນີ້ເຮົາແບບເຮັດເປັນທຸລະກິດຄອບຄົວນ້ອຍໆເນາະພີ່ນ້ອງ ບໍ່ໄດ້ໃສ່ວ່າຊິລ່ຳຊິລວຍ ຊິຄືທຸກຄົນຄິດວ່າ ມີແຟນຕ່າງປະເທດຕ້ອງໄດ້ຄົນລວຍ ຕ້ອງຢູ່ດີກິນດີ ແຕ່ງໂຕມີລາສີ ອັນນັ້ນອັນນີ້ ມັນບໍ່ແມ່ນພີ່ນ້ອງ. ຄືຂ້ອຍນີ້ກໍ ບາງມື້ກໍເວົ້າແທ້ໆພີ່ນ້ອງ ຍັງບໍ່ໄດ້ຊ່ວຍຮອດໜ້າເນາະ ກໍຊິໄດ້ຊ່ວຍໜ້າກໍ 11 12 ໂມງທ່ຽງພີ່ນ້ອງ. ມັນກໍບໍ່ໄດ້ໃສ່ວ່າຊິໄດ້ແຟນລວຍໄປທຸກຄົນ ບໍ່ພີ່ນ້ອງ. ນີ້ຫຼັງຈາກທີ່ວ່າ ໂຕນີ້ແມ່ນໂຕທີ່ເຮົາບໍ່ທັນໄດ້ກຽນພີ່ນ້ອງ ທີ່ເຮົາບໍ່ທັນໄດ້ກຽນຫາງມັນທຸກຄົນ ກໍຈະເປັນພຸ້ມໆ ເປັນພວງແບບນີ້ທຸກຄົນ. ແຕ່ວ່າຖ້າເຮົາກຽນແລ້ວມັນກໍຈະລຽບຮ້ອຍຫຼາຍກວ່ານີ້ເນາະ. ມາຕໍ່ ຫຼາຍຄົນທີ່ວ່າໄດ້ຜົວລວຍ ໄດ້ຝຣັ່ງລວຍ ໄດ້ແຟນລວຍ ມັນກໍແລ້ວແຕ່ບຸກຄົນເນາະ. ບຸກຄົນໃດທີ່ເຂົາຈະໄດ້ແຟນລວຍ ໄດ້ຝຣັ່ງລວຍ ໄດ້ຝຣັ່ງຊັບພອດ ໄດ້ຝຣັ່ງໃຫ້ເງິນໃຊ້ ປຸກເຮືອນປຸກຊານໃຫ້ເນາະ ມີລົດໃຫຍ່ ຊື້ລົດໃຫຍ່ ຊື້ດິນຊື້ດອນໃຫ້ເນາະ ມັນກໍເປັນບຸນວາສະໜາຂອງເຂົາເນາະ. ສ່ວນເຮົາມັນບຸນວາສະໜາໜ້ອຍເນາະ ເຮົາບໍ່ໄດ້ບຸນວາສະໜາຫຼວງຫຼາຍຫຍັງຄືເຂົາເນາະ. ກໍຄືທີ່ທຸກຄົນເຫັນນີ້ແຫຼະ ຂ້ອຍກໍຢູ່ໄປເນາະ ຊ່ວຍວຽກເຂົາເຈົ້າໄປເນາະ. ຖາມວ່າຢູ່ນີ້ຄິດຮອດບ້ານບໍ່? ກໍແນ່ນອນຢູ່ແລ້ວເນາະ ມັນຕ້ອງຄິດຮອດບ້ານຢູ່ແລ້ວເນາະ ຄິດຮອດອາຫານບ້ານເຮົາເນາະ. ແຕ່ວ່າມັນກໍພໍຢູ່ໄດ້ພີ່ນ້ອງ ເພາະວ່າມັນບໍ່ໄດ້ໄປແຂ່ງຂັນກັບໃຜເນາະ ມັນບໍ່ໄດ້ໄປແຂ່ງຂັນກັບວຽກກັບງານອີ່ຫຍັງເນາະ. ສ່ວນຫຼາຍກໍຄືນອນ ນອນຕື່ນ ບາງມື້ຂ້ອຍກໍຕື່ນແຕ່ເຊົ້າ ບາງມື້ຂ້ອຍກໍຕື່ນສວຍ ອີງແຕ່ອາລົມເນາະ ຢາກຕື່ນຊີ້ນະ. ມັນກໍບໍ່ໄດ້ໃສ່ວ່າຊິລຳບາກລຳບົນຫຍັງຫຼວງຫຼາຍເນາະ ແຕ່ວ່າເຮົາກໍຊ່ອຍໄປເນາະ. ບໍ່ໄດ້ໃສ່ວ່າຊິທຸກລຳບາກເຫຼືອເກີນຫັ້ນນະ ກໍພໍຢູ່ໄປ ແລ້ວກໍບໍ່ໄດ້ສະບາຍພີ່ນ້ອງ. ບອກໄວ້ເລີຍວ່າຢູ່ເມືອງນອກບໍ່ໄດ້ສະບາຍເນາະ ມາຕໍ່ສູ້ກັບອາກາດໜາວ ມາຕໍ່ສູ້ກັບອາຫານ. ອີກຢ່າງໜຶ່ງທີ່ເປັນບັນຫາສຳລັບຂ້ອຍກໍຄືພາສາ ພາສາອັງກິດນີ້ແຫຼະພີ່ນ້ອງ. ຂ້ອຍບໍ່ໄດ້ພາສາອັງກິດເນາະ ຖາມວ່າໄດ້ບໍ່ ກໍໄດ້ຢູ່ ໄດ້ປູໆປາໆເນາະ. ຄືຖ້າພໍ່ແຟນເວົ້າມາເນາະ ຂ້ອຍກໍຍັງບໍ່ເຂົ້າໃຈນະພີ່ນ້ອງ. ຄືຕົວຢ່າງເຊັ່ນ ຂ້ອຍເຮັດວຽກກັບລາວໂຕນີ້ເນາະ ຄັ້ງນີ້ນະ ລາວບອກໃຫ້ຂ້ອຍນະເອົາອັນ ທຸກຄົນ ອັນທີ່ວ່າຂອງສະຕອງເລີຫັ້ນນະ ອັນທີ່ຂອງຕັດຂົນນີ້ນະ ກັບຢາແຄບຊູນທີ່ວ່າຍັດເຂົ້າປາກແກະຫັ້ນນະ ລາວບອກໃຫ້ຂ້ອຍເອົາອັນນັ້ນມາໃຫ້ເນາະ. ຂ້ອຍກໍຍັງບໍ່ຈັກເນາະ ຂ້ອຍບໍ່ຈັກວ່າລາວເວົ້າໝາຍເຖິງອີ່ຫຍັງເນາະ. ຂ້ອຍກໍຫອບໄປເບິດທັງຂອງຍັດຢານີ້ ແລ້ວກໍຂອງສະຕອງເລີຫັ້ນ ແລ້ວກໍອັນເປັນພວກຊຸດໜຶ່ງຊຸດຢານະ ທີ່ເປັນພວກເຄື່ອງສະເປຢາ ເຄື່ອງຕັດເລັບ ຫຍັງ ຂ້ອຍຫອບໄປເບິດເນາະ ຂ້ອຍບໍ່ຮູ້ຈັກວ່າລາວບອກໃຫ້ຂ້ອຍເອົາອີ່ຫຍັງນະ. ຂ້ອຍວ່າຂ້ອຍບໍ່ຮູ້ນະ ຂ້ອຍຫອບໄປເບິດ ຂ້ອຍບໍ່ເຂົ້າໃຈພາສາອັງກິດທີ່ລາວເວົ້າໝາຍເຖິງອີ່ຫຍັງເນາະ. ມັນເປັນອີ່ຫຍັງທີ່ແບບຍາກຢູ່ພີ່ນ້ອງ ເພາະວ່າພື້ນຖານພາສາອັງກິດເຮົາມັນບໍ່ແຂງເນາະ. ທຸກເທື່ອທີ່ວ່າລາວເວົ້າອີ່ຫຍັງມາຫັ້ນນະ ລາວພະຍາຍາມເວົ້າ ອະທິບາຍເປັນ 4-5 ນາທີກໍຈັ່ງຊິເຂົ້າໃຈນະພີ່ນ້ອງ. ມັນບໍ່ໄດ້ໃຊ່ວ່າຊິເລື່ອງງ່າຍເນາະ. ຂ້ອຍເປັນຄົນໜຶ່ງທີ່ແບບເວົ້າພາສາອັງກິດບໍ່ໄດ້ແນ່ເນາະ ປູໆປາໆ ກໍຍາກຢູ່ທຸກຄົນ. ມາຢູ່ຕ່າງປະເທດບໍ່ໄດ້ໃຊ່ວ່າຊິໄດ້ງ່າຍເນາະ. ຂ້ອຍເຫັນຄົນຕ່າງປະເທດ ຄົນລາວທີ່ວ່າຢູ່ຕ່າງປະເທດສ່ວນຫຼາຍເນາະ ເຂົາເຈົ້າກໍຢາກກັບໄປຢູ່ບ້ານເຮົາ ຢູ່ເມືອງລາວເນາະ ເວລາທີ່ເຂົາຣີທາຍບໍ່ຈັ່ງຊີ້. ແມ່ນຢູ່ວ່າຕອນທີ່ເຮົາມີເຫື່ອມີແຮງເນາະ ເຮົາຍັງສາມາດເຮັດໄດ້ຢູ່ ແມ່ນຢາກຢູ່ນີ້ພີ່ນ້ອງ. ເພາະວ່າເປັນຫຍັງຈຶ່ງຢາກຢູ່ນີ້? ຢາກຢູ່ຫາເງິນ ຢາກຢູ່ຫາເງິນ ເພາະວ່າຄ່າເງິນບ້ານເຂົາມັນສູງເນາະ. ຫາເງິນໄດ້ ເຮົາກໍເກັບເງິນເຊບເງິນ ແລ້ວກໍໄປຫາປຸກເຮືອນປຸກຊານຢູ່ບ້ານເຮົາເນາະ ໄປໃຊ້ຊີວິດບັ້ນປາຍຊີວິດນະຢູ່ບ້ານເຮົາ. ເພາະວ່າຢູ່ບ້ານເຮົາ ໜຶ່ງກໍອາກາດດີ ອາຫານແຊບເນາະ ແລ້ວກໍພາສາມັນເປັນພາສາທີ່ເຮົາຄຸ້ນເຄີຍມາແຕ່ເກີດວ່າຊັ້ນຊະ. ເພາະສະນັ້ນເລື່ອງພາສາມັນກໍບໍ່ໄດ້ໃຊ່ຊິຍາກອີ່ຫຍັງຫຼາຍ. ແລ້ວກໍພາສາບ້ານເຮົາ ຫຼືຄົນລາວເຮົາເອງຫັ້ນນະ ມັນຈະມີຄວາມທີ່ວ່າເຂົ້າອົກເຂົ້າໃຈກັນຫຼາຍກວ່າເນາະ. ຢູ່ຕ່າງປະເທດສ່ວນຫຼາຍນະ ຖ້າບໍ່ໄດ້ແມ່ນຄົນໃນຄອບຄົວກັນເອງເນາະ ເຂົາເຈົ້າຈະບໍ່ໄດ້ສົນໃຈກັນເນາະ. ແມ້ກະທັ່ງວ່າຄົນໃນຄອບຄົວກັນເອງ ພໍ່ແມ່ລູກເນາະ ບາງຄັ້ງນະ ເຂົາເຈົ້າກໍຍັງບໍ່ໄດ້ສົນໃຈ ບໍ່ໄດ້ວົນວາຍເນາະ. ລູກເຂົາອາຍຸ 18 ປີຂຶ້ນໄປເນາະ ເຂົາເຈົ້າຈະປ່ອຍເລີຍໃຫ້ລູກໄປຫາເຮັດງານ ໄປຫາເຮັດວຽກເອງເນາະ. ບໍ່ໄດ້ໃຊ້ຊີວິດງ່າຍໆກໍພີ່ນ້ອງ. ຫຼາຍຄົນວ່າໃຊ້ຊີວິດຢູ່ເມືອງນອກສະບາຍ. ເອີຈ້າ ແມ່ນຈ້າ ຜູ້ເຂົາມີເງິນ ຜູ້ເຂົາໄດ້ຜົວລວຍເນາະ ຜູ້ເຂົາຮັ່ງມີ ເຂົາເຈົ້າກໍສະບາຍ. ແລະນີ້ກໍຈະເປັນວິທີການໃສ່ຢາພີ່ນ້ອງ ກໍຈະເປັນແຄບຊູນແບບນີ້ ເຮົາກໍໄປຍັດເຂົ້າໃນຫັ້ນເນາະ. ເຮົາກໍກັບມາທີ່ໜ້າວຽກເຮົາຕໍ່ພີ່ນ້ອງ ຍັງບໍ່ທັນໄດ້ເສັດ ຍັງບໍ່ທັນໄດ້ແລ້ວງ່າຍພີ່ນ້ອງ. ນີ້ທຸກຄົນ ໂຕນີ້ຈະເປັນສາຍພັນມິວເນາະ ຈະເບິ່ງຊົງຂົນມັນ ຄ້າຍໆຄືຜົມຄົນອາຟຣິການະ ເປັນຫຍອງໆໆໆເນາະ. ສາຍພັນໂຕນີ້ຄືສາຍພັນມິວ. ເບິ່ງຕິທຸກຄົນ ມັນບໍ່ໄດ້ໃຊ້ຊິໄດ້ງ່າຍໆເນາະທຸກຄົນ. ສ່ຳມັນຊິໄດ້ເຂົ້າລັອກນ້ອຍໆນີ້ເນາະ ເຮົາຕ້ອງໄດ້ພະຍາຍາມຜັກ ພະຍາຍາມດັນມັນເຂົ້າມາພີ່ນ້ອງ ພະຍາຍາມດັນກົ້ນ ພະຍາຍາມຊຸກມັນເຂົ້າມາພີ່ນ້ອງ ກໍຊິພາໃຫ້ມັນເຂົ້າມາຢູ່ໃນລັອກນີ້ໄດ້ ເພື່ອສະດວກແກ່ການກຽນຂົນ ເພື່ອສະດວກແກ່ການໃຫ້ຢາພີ່ນ້ອງ. ມັນກໍບໍ່ໄດ້ໃຊ່ວ່າມັນຊິງ່າຍພີ່ນ້ອງ ແບບແຮງຂອງແກະຫັ້ນນະ ມັນແຮງກວ່າພີ່ນ້ອງ. ຂະໜາດຂ້ອຍຜູ້ດຽວນະ ຂ້ອຍດັນໆໆ ຂ້ອຍພະຍາຍາມດັນມັນນະ ມັນບໍ່ໄດ້ພີ່ນ້ອງ ຂ້ອຍດຶງມັນບໍ່ໄດ້ພີ່ນ້ອງ ເພາະວ່າແຮງຂ້ອຍມັນບໍ່ເຖິງແກະເນາະ ແຮງຂອງແກະນະ ມັນແຮງກວ່າຂ້ອຍອີກ. ຂ້ອຍພະຍາຍາມດັນມັນຍັງບໍ່ໄດ້ນະ ຂ້ອຍກໍເລີຍມາຖ້າເປັນຄົນລັອກຄໍມັນຊະພີ່ນ້ອງ. ພໍ່ແຟນກໍຈະເປັນຄົນຊູໆກົ້ນມັນເນາະ. ແຕ່ລະເທື່ອຫັ້ນ ທຸກໆປີຫັ້ນ ລາວກໍຈະເຮັດຜູ້ດຽວລາວເນາະ ສ່ວນເມຍລາວຫັ້ນກໍຈະເປັນຄົນແຕ່ງກິນຄົວກິນ ຊັກເຄື່ອງຊັກຂອງອີ່ຫຍັງເນາະ. ບາງເທື່ອເມຍລາວກໍ ຖ້າແລ້ວວຽກເມຍລາວກໍຈະມາຊ່ອຍເນາະ ແຕ່ວ່າປີນີ້ຫັ້ນມີຂ້ອຍມາຊ່ອຍແດ່ ເພິ່ນກໍຊິເບົາແຮງຂຶ້ນມາໜ້ອຍໜຶ່ງພີ່ນ້ອງ. ຂ້ອຍກໍຈະຍ່າງມາໃສ່ຢາຕື່ມພີ່ນ້ອງ ເອົາຢາຍັດໃສ່ໃຫ້ລາວ ແລ້ວກໍກະກຽມຢາໃຫ້ລາວພີ່ນ້ອງ ກະກຽມນີ້ໃຫ້ລາວ ກະກຽມຖືສະຕອງເລີ ຢາຫຍັງໃຫ້ລາວ ກໍກະກຽມລັອກຄໍຊ່ວຍກັນພີ່ນ້ອງ. ກໍຄືໄວຂຶ້ນແດ່ເນາະ ລາວວ່າມີຄົນມາຊ່ອຍຊິຄືໄວແດ່ເນາະ. ແຕ່ກີ້ລາວກໍເຮັດຜູ້ດຽວເນາະ ຍ່າງໄປເຕີມຢາ ແລ້ວກະທ່ຽວໄປທ່ຽວມາຫັ້ນແຫຼະພີ່ນ້ອງ ແຕ່ລາວຜູ້ດຽວລາວເນາະ. ກໍຈະມີເມຍລາວມາຊ່ອຍເປັນບາງຄັ້ງເນາະ. ແມ່ຂອງແຟນລາວກໍຈະເປັນຄົນເຮັດກິນ ຊັກເຄື່ອງຊັກຂອງ ດູແລພາຍໃນບ້ານເນາະ. ແລ້ວກໍຈະມີລູກແກະຫັ້ນ ລາວກໍໄດ້ໄປເກືອລູກແກະ. ກໍຍາກຢູ່ພີ່ນ້ອງ ເພາະວ່າເຂົາເຈົ້າເຮັດມີແຕ່ສອງຜົວເມຍເນາະ. ເມື່ອກ່ອນເຂົາເຈົ້າເຮັດແຕ່ສອງຜົວເມຍ ບັດນີ້ແຟນຂອງຂ້ອຍຫັ້ນ ລາວກໍໄປເຮັດວຽກ. ສ່ວນຫຼາຍທ້າວກໍຈະມີເວລາຊ່ວຍວຽກພໍ່ ຊ່ວຍວຽກແມ່ແຕ່ຍາມວັນເສົາວັນທິດເນາະ. ຖ້າບາງເທື່ອເນາະ ພໍ່ແມ່ໄປຮໍລິເດເນາະ ໄປທ່ຽວຕ່າງປະເທດອີ່ຫຍັງຫັ້ນນະ ກໍຈະແມ່ນແຟນຂ້ອຍຫັ້ນພັກວຽກມາເບິ່ງ ມາດູແລຟາມນີ້ແທນພໍ່ແມ່ເພິ່ນເນາະ. ສ່ວນຫຼາຍສອງເຖົ້າເພິ່ນຈະມັກໄປທ່ຽວປະເທດນັ້ນປະເທດນີ້ ກໍສອງເຖົ້ານີ້ໄປຫຼາຍປະເທດແລ້ວ ບໍ່ຕ່ຳກວ່າ 50 ປະເທດແລ້ວ ສອງຄົນເພິ່ນໄປນະ ຕາມທີ່ຂ້ອຍຖາມມາເນາະ ວ່າຈະໄປປະເທດໃດມາແດ່ເນາະ. ເພິ່ນກໍເລົ່າສູ່ຟັງປະເທດນັ້ນປະເທດນີ້ເນາະ ເພິ່ນກໍພາກັນໄປສອງຜູ້ເຖົ້າເພິ່ນນະທຸກຄົນ. ເວລາສອງຄົນເພິ່ນໄປເນາະ ແຟນຂ້ອຍກໍຈະພັກວຽກເພື່ອມາດູແລຟາມ ເພື່ອມາເຊັກເນາະ ເພື່ອມາກວດກາຟາມແທນພໍ່ແທນແມ່ເພິ່ນເນາະ ຊ່ວງທີ່ວ່າສອງເຖົ້າເພິ່ນໄປຮໍລິເດເນາະ. ຂອບໃຈຫຼາຍໆເນາະ ທຸກຄົນທີ່ວ່າເບິ່ງຄລິບນີ້ມາຈົນຈົບ. ນີ້ກໍຈະ ໃຫ້ທຸກຄົນໄດ້ຮູ້ວິທີການເນາະ ລ້ຽງແກະຢູ່ອັງກິດ ວ່າເຂົາເຈົ້າລ້ຽງແນວໃດ ເຂົາເຈົ້າມີວິທີຈັດການແນວໃດເນາະທຸກຄົນ. ເບິ່ງນຳກັນແບບນີ້ລະຈ້າທຸກຄົນ ໃຫ້ທຸກຄົນໄດ້ມາເຫັນນຳກັນເນາະ. ຂ້ອຍກໍຫາກໍໄດ້ເຄີຍມາເຫັນ ແຕ່ວ່າຢາກນຳສະເໜີໃຫ້ທຸກຄົນໄດ້ເບິ່ງນຳກັນ. ຫຼັງຈາກທີ່ວ່າເຮົາກຽນຂົນນ້ອງແກະແລ້ວແລ້ວເນາະ ກໍຈະເປັນໜ້າຕາແບບນີ້ພີ່ນ້ອງ ຈະເປັນຫາງ ຫາງເພິ່ນກໍຈະເປັນຫາງກຸ້ນໆ ກິ້ນໆ ພີ່ນ້ອງ ເຫັນບໍ່? ເວລາເພິ່ນແລ່ນຫາງເພິ່ນກໍຈະກອດໆ ຢູ່ພີ່ນ້ອງ. ທຳຄວາມສະອາດເນາະ ເພາະວ່າເດືອນໜ້ານີ້ກໍຈະປ່ອຍໂຕເຖິກເຂົ້າມາເນາະ ກໍຄືເປັນລະດູທີ່ປະສົມພັນໃນເດືອນໜ້າພີ່ນ້ອງ.